ສະຫະພັນກຳມະບານແຂວງສາລະວັນ ສ້າງຂະບວນການແຂ່ງຂັນກິລາເປຕັງ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ຕິດພັນກັບການສ້າງຂະບວນການໃຫ້ແກ່ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ ທີ່ຈະມາເຖິງໃນມໍ່ໆນີ້ ພ້ອມກັນໃນຂອບເຂດທົ່ວປະເທດ ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ການແຂ່ງຂັນກິລາເປຕັງແມ່ນຈັດຂຶ້ນໃນວັນທີ 22 ມັງກອນ 2026 ນີ້ ທີ່ເດີ່ນກິລາເປຕັງຂອງອົງການຈັດຕັ້ງມະຫາຊົນແຂວງ ໂດຍການເຂົ້າຮ່ວມຂອງທ່ານ ຈິດຕະກອນ ສາຍສະໝຸດ ປະທານສະຫະພັນກຳມະບານແຂວງ, ທ່ານນາງ ຈັນທະຈອນ ວາດທະລາວົງ ຮອງປະທານສະຫະພັນແມ່ຍິງແຂວງ, ມີຮອງປະທານຄະນະສະຫະພັນກຳມະບານ, ປະທານ, ຮອງປະທານກຳມະບານຮາກຖານ, ສະມາຊິກກຳມະບານ, ພ້ອມດ້ວຍນັກກິລາເປຕັງ ທີມຍິງ, ທີມຊາຍ ຈາກກຳມະບານຮາກຖານອ້ອມຂ້າງແຂວງ, ເມືອງ, ພາກລັດ ແລະ ເອກະຊົນ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພວກເຮົາເອງກໍໄດ້ຮ່ວມເປັນອະນຸກຳມະການ ແລ້ວກະມີຄວາມພາກພູມໃຈເນາະ ທີ່ໄດ້ປະຕິບັດງານກ່ຽວກັບວຽກງານຂອງກຳມະບານມາຢູ່ໃນໂຮງງານ, ບໍ່ວ່າຈະເປັນການປົກປ້ອງສິດ, ການຈັດຕັ້ງລະບຽບການ ຫຼື ເປັນກະບອກສຽງແທນໃຫ້ກັບບັນດາອ້າຍນ້ອງພະນັກງານຄົນລາວ ຢູ່ກັບບໍລິສັດຕ່າງປະເທດຕ່າງໆເນາະ. ມື້ນີ້ກະຖືວ່າເປັນອີກກອງກຳລັງໜຶ່ງມາຊ່ວຍຮ່ວມໃຫ້ກົງຈັກໄດ້ເຄື່ອນໄຫວການກິດຈະກຳຂອງການສະເຫຼີມສະຫຼອງໃນຄັ້ງນີ້ເນາະ. ສະມາຊິກກຳມະບານຮາກຖານຂອງພວກເຮົາຢູ່ທີ່ໂຮງງານຊີມັງເນາະ ໄດ້ສ້າງຕັ້ງຂຶ້ນໃນວັນທີ 11 ເດືອນ 10 ປີ 2018 ເນາະ ຈົນມາຮອດປັດຈຸບັນກໍເປັນສະໄໝທີ 2 ກໍໄດ້ມີການຈັດຕັ້ງ, ມີການສະຫຼຸບ, ມີການຈັດກອງປະຊຸມໃຫຍ່ຂອງຮາກຖານເອງເນາະ ແຕ່ກໍໄດ້ການສະໜັບສະໜູນຈາກຫົວໜ່ວຍທຸລະກິດຢ່າງແໜ້ນແຟ້ນ ແລ້ວກະເພິ່ນສະໜັບສະໜູນເປັນຢ່າງດີເນາະ. ບໍ່ວ່າຈະເປັນການຕອບສະໜອງທາງດ້ານການຊຸກຍູ້ທາງດ້ານກຳລັງຊັບ ຫຼືວ່າການຊຸກຍູ້ທາງດ້ານການອອກເດີ່ນສວນສະໜາມ ແລ້ວກະແຮງງານ, ການຕິດປ້າຍສະເຫຼີມສະຫຼອງຕາມບັນດາຂັ້ນຕອນ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຕໍ່ຄົບຮອບ 70 ປີເນາະ ຂອງວັນສ້າງຕັ້ງກຳມະບານລາວຂອງພວກເຮົາ ແລະ ມີຄວາມຮູ້ສຶກພາກພູມໃຈ ແລະ ດີໃຈທີ່ສຸດທີ່ວ່າການນຳພາກລັດເຮົາໄດ້ເຫັນຄວາມໝາຍຄວາມສຳຄັນຕໍ່ວັນສຳຄັນນີ້ ແລະ ຂ້າພະເຈົ້າກະເຊີນຊວນບັນດາທ່ານເນາະ ນັກກິລາຫຼາຍໆພາກສ່ວນມາຮ່ວມກັນແຂ່ງຂັນ. ການແຂ່ງຂັນກິລາເປຕັງທີ່ສະຫະພັນກຳມະບານແຂວງສາລະວັນຈັດຂຶ້ນໃນຄັ້ງນີ້ ປະກອບມີສອງລຸ້ນຄື ລຸ້ນຄູ່ຊາຍທົ່ວໄປ ແລະ ລຸ້ນຄູ່ຍິງທົ່ວໄປ, ມີຈຳນວນທີມເຂົ້າຮ່ວມການແຂ່ງຂັນທັງໝົດ 36 ທີມ, ໃນນັ້ນທີມຊາຍ 24 ທີມ ແລະ ທີມຍິງ 12 ທີມ. ທັງນີ້ກໍເພື່ອເປັນການສ້າງຂະບວນການ ໃຫ້ເປັນຂະບວນການຟົດຟື້ນ, ເສີມຂະຫຍາຍຮັດແໜ້ນຄວາມສາມັກຄີ, ມິດຕະພາບ ລະຫວ່າງການຈັດຕັ້ງກຳມະບານ, ພາກລັດ ແລະ ເອກະຊົນ, ຕະຫຼອດຮອດນັກກິລາດ້ວຍກັນ, ເປັນການຍົກລະດັບຝຶກທັກສະ, ສີມື, ເຕັກນິກ ຂອງນັກກິລາກຳມະບານໃຫ້ມີການພັດທະນາຂຶ້ນຕື່ມ ແລະ ສາມາດເຂົ້າຮ່ວມການແຂ່ງຂັນໃນງານສຳຄັນຕ່າງໆ. ໃນໂອກາດຈັດງານຄັ້ງນີ້, ຫຼາຍພາກສ່ວນກໍໄດ້ສະແດງຄວາມສຳຄັນ ແລະ ປະກອບສ່ວນທາງດ້ານວັດຖຸປັດໄຈ. ໃນນັ້ນມີກຳມະບານຮາກຖານໂຮງງານຊີມັງລາວແຂວງສາລະວັນ ໄດ້ປະກອບສ່ວນເປັນເງິນສົດຈຳນວນ 5 ລ້ານກີບ ແລະ ພາກສ່ວນອື່ນໆກໍໄດ້ປະກອບສ່ວນເຊັ່ນດຽວກັນ. ງານແຂ່ງຂັນກິລາແມ່ນຈັດຂຶ້ນເປັນເວລາ 1 ວັນ.